ສະບາຍດີ ລິມໂຂງຕອນແລງ ຄ່ຳໆ 5 ໂມງແລງເນາະພີ່ນ້ອງ. ນ້ຳໂຂງຈະຄົງທີ່ຢູ່ ກໍແຫ້ງຫຼາຍ ຄືວ່າແຫ້ງຫຼາຍແລ້ວ ແຕ່ແຫ້ງໄປສອງສາມມື້ມັນກໍຫຼາຍມາຄືເກົ່າພີ່ນ້ອງ ເພາະວ່າເຂົາປ່ອຍເຂື່ອນຕະຫຼອດ. ພຸ້ນຈະເປັນຝັ່ງທາງວຽງຈັນ ພຸ້ນເປັນວຽງຈັນ ຝັ່ງນະຄອນຫຼວງວຽງຈັນ. ນີ້ຈະແມ່ນຝັ່ງແມ່ນ້ຳໂຂງເນາະພີ່ນ້ອງ. ບັນຍາກາດຕອນຄ່ອຍຄ່ຳລົງແລງ ມື້ນີ້ກໍເປັນຄຶ້ມຟ້າຄຶ້ມຝົນ ບໍ່ມີຄົນມາຫຼິ້ນນ້ຳ. ແຕ່ຕອນນີ້ກໍຄືວ່າຫາຍເຫັນແດດອອກມາແລ້ວ. ສອງມື້ແລ້ວມັນຝົນ ຟ້າຮ້ອງຄຶ້ມໆ ມື້ວານນີ້ຕົກແດ່ ມື້ນີ້ຄືວ່າບໍ່ຕົກ ມີແຕ່ຮ້ອງຊື່ໆ ພີ່ນ້ອງ. ນີ້ ຍັງບໍ່ມີຄົນເທື່ອ. ຝັ່ງນັ້ນຈະແມ່ນເປັນໄຮ່ເປັນພູເຂົາຫຼາຍໆ ແດງຄຶ່ງ ນັ້ນແມ່ນໄຮ່ພູເຂົາພີ່ນ້ອງ. ຈະເປັນໄຮ່ເປັນພູເຂົາຝັ່ງນັ້ນນະ ທີ່ຈະເປັນຝັ່ງທາງເມືອງປາກລາຍ ຝັ່ງນັ້ນຈະເປັນຝັ່ງທາງວຽງຈັນ ແຂວງໄຊຍະບູລີ. ບັນຍາກາດແຈ່ມໃສແດ່ມື້ນີ້ນະ ຄືວ່າປອດໂປ່ງແດ່ ເຫັນ ຫຼຽວໄປໃດກໍເຫັນໄປເບິດທຸກບ່ອນທຸກທີ່ແດ່ ຄືວ່າແຈ່ມແຈ້ງຂຶ້ນມາແດ່ພີ່ນ້ອງ ບໍ່ໄດ້ມືດຫຼາຍ ເພາະວ່າມັນມີລົມມີຝົນພັດ ອັນຄວາມມືດອອກໄປແດ່ ແລ້ວມັນຈະແຈ້ງສະຫວ່າງຂຶ້ນມາຫຼາຍເຕີບ. ນີ້ ຈະເບິ່ງໄປໃດກໍເຫັນແຈ່ມຢູ່ ແຈ້ງຢູ່ມື້ນີ້ນະ. ໂຕນີ້ຈະແມ່ນຝາຍທາງບ້ານເມືອງປາກລາຍພີ່ນ້ອງ ໄປຝັ່ງທາງເມືອງປາກລາຍ. ນີ້ຄົນກຳລັງລໍອີ່ລົງທ່າ ມາລໍຢູ່ເທິງພີ້ກັບລົງທ່າ ເພາະວ່າຕອນນີ້ບໍ່ມີຄົນລົງທ່າຫຼາຍເທື່ອ. ຕອນນີ້ມາລໍ ມີຄົນມາລໍຢູ່ທ່າພີ້ ກຽມຈະລົງທ່າ ຫຼິ້ນນ້ຳຕອນແລງ ຕອນ 5 ໂມງ 6 ໂມງ ເຂົາເຈົ້າກໍຫຼິ້ນນ້ຳ. ປາດໂທ້ ພີ່ນ້ອງ ແມ່ນວິວພູ ເຫັນໄກໆມື້ນີ້ ເພາະວ່າເຫັນມັນສະຫວ່າງດີ ມື້ນີ້ມັນເຫັນໄກແລ້ວ ເພາະວ່າມັນມີລົມສອງມື້ ລົມພັດ ຄວາມມືດຂອງເມືອງອອກໄປຫຼາຍແລ້ວ ມັນກໍ ເພາະວ່າສະຫວ່າງຂຶ້ນມາຫຼາຍແລ້ວ. ຄົນກຳລັງເລີ່ມທະຍອຍເຂົ້າມາອີ່ລົງທ່າຕອນນີ້ ອາບນ້ຳເປັນປົກກະຕິເນາະ ມັນຮ້ອນຫຼາຍມື້ນີ້ພີ່ນ້ອງເອີຍ ມັນຮ້ອນແທ້ໆ ຮ້ອນວ່າ ຈະຮ້ອນຫຼາຍພີ່ນ້ອງ ເຂົາເຈົ້າຈະລົງອາບນ້ຳທ່າ. ນີ້ເປັນທ່າເໜືອ ມັນຈະເປັນແກ້ງເນາະ ມັນຈະເປັນຫາດຫີນຫາດຊາຍລ່ອງລົງໄປພີ່ນ້ອງ ມັນຈະບໍ່ເລິກ. ມັນກໍຄ່ອຍເລິກລົງໄປ ມັນມີບ່ອນຫຼິ້ນບ່ອນກິນຢູ່ ມັນບໍ່ເປັນວັງ ຄ່ອຍເພີນໆໆລົງໄປ. ເອົາ ມາພີ້ກໍເປັນສ່ວນໜຶ່ງຂອງແມ່ນ້ຳຂອງເນາະພີ່ນ້ອງ ເປັນສ່ວນໜຶ່ງທີ່ເຂົາໄດ້ເຮັດກັນເຈື່ອນແລ້ວ ແລ້ວບ່ອນນີ້ ແຕ່ຍັງລ່ອງໄປໃຕ້ພຸ້ນ ແລ້ວກໍຍັງຂຶ້ນໄປເໜືອພຸ້ນ. ຕອນນີ້ບ່ອນລຸງແຊມຢູ່ນີ້ ຄືວ່າແລ້ວແລ້ວ ຈະເບິ່ງຂຶ້ນໄປທາງເໜືອ ທາງເໜືອກໍຍັງ ທາງໃຕ້ກໍຍັງ ພີ່ນ້ອງ ເຂົາເຮັດກັນເຈື່ອນ ແຕ່ຍັງແຕ່ທາງ ແລ້ວແຕ່ບ່ອນລຸງແຊມຢູ່ນີ້ ທີ່ວ່າເຮັດກັນເຈື່ອນແລ້ວແລ້ວ ແລ້ວເປັນຍາວເຕີບແລ້ວພີ່ນ້ອງ ນີ້ຍາວ ເຮັດໄປຍາວເຕີບແລ້ວ ກາຍກົກດອກໄມ້ໄປພຸ້ນ ເຫັນຫຼັກສີຂາວໆໄປຮອດພຸ້ນ ຫຼືວ່າ ບ່ອນນີ້ຄືວ່າແລ້ວແລ້ວ ນີ້ຈະແມ່ນໃນບ້ານ. ນ້ຳນີ້ຄືອີແຫ້ງລົງຊ່ຳນີ້ນະພີ່ນ້ອງ ຄືອີບໍ່ລົງອີກຕື່ມດອກ ເພາະວ່າປີນີ້ກະເມສາແລ້ວ ນ້ຳກໍຍັງບໍ່ເຫັນກ້ອນຫີນ ພໍວ່າໄດ້ເທື່ອ. ມື້ນີ້ໂອກາດມາຖ່າຍທຳຄລິບທີ່ລິມນ້ຳໂຂງອີກຕື່ມຄລິບໜຶ່ງພີ່ນ້ອງ ມັນເຫັນອາກາດປອດໂປ່ງແຈ້ງສະຫວ່າງດີ ແຊມກໍເລີຍມາຖ່າຍຄລິບໃຫ້ພີ່ນ້ອງເບິ່ງ ເພາະວ່າມາຢືນຢູ່ເຂດນີ້ ເພາະວ່າມັນເຂດທີ່ເຂົາເຮັດກັນເຈື່ອນໄດ້ແລ້ວ ຍັງແຕ່ຂ້າງລຸ່ມກັບຂ້າງເທິງທີ່ຍັງຈະເຮັດຕໍ່. ນີ້ເຮົາ ລຸງແຊມຢູ່ສູງ ຢູ່ມຸມສູງທີ່ເບິ່ງ ຖ່າຍຄລິບລົງໄປ. ກຳລັງພີ່ນ້ອງເຂົາຢູ່ຟາກນ້ຳພຸ້ນ ກຳລັງເຂົ້າໄປໄຮ່ໄປນາມາ ໄປໄຮ່ໄປນາມາຄ່ຳ ກໍເລີ່ມທະຍອຍເຂົ້າມາບ້ານ ເພາະວ່າໄຮ່ນາເຂົາຢູ່ຝັ່ງນັ້ນພຸ້ນ ສ່ວນຫຼາຍຈະມີໄຮ່ມີນາຢູ່ພຸ້ນ ຝັ່ງນັ້ນພຸ້ນ. ຄ່ຳມາກໍເລີ່ມເຂົ້າມາບ້ານມາເມືອງ ເພາະເຂົາໄປເຮັດໄຮ່ເຮັດນາຢູ່ຝັ່ງວຽງຈັນພຸ້ນພີ່ນ້ອງ. ຢູ່ຝັ່ງໜອງແຊມ ຢູ່ນີ້ຈະແມ່ນຝັ່ງໄຊຍະບູລີ ຝັ່ງນັ້ນຈະແມ່ນຝັ່ງວຽງຈັນ. ເຂົາກໍໄປກໍມາຢູ່ ຫາປາແດ່ ຫາໄປໄຮ່ໄປນາມາແດ່ ກໍເລີ່ມທະຍອຍເຂົ້າມາບ້ານມາເມືອງແລ້ວ. ເຊົ້າໄປແລ້ວກະມື້ເຢັນ ຕອນເຢັນຕອນແລງກໍກັບມາບ້ານ. ພາບບັນຍາກາດທາງໃຕ້ ໂອ້ ນ້ຳຂອງຫຼາຍແທ້ໆ ບໍ່ມີຫຼຸດມີລຸນ ບໍ່ຄືແຕ່ກີ້ແຕ່ກ່ອນ. ແຕ່ກີ້ແຕ່ກ່ອນພໍປານນີ້ເຫັນຫີນເບິດແລ້ວ ປີນີ້ບໍ່ເຫັນລະ ວ່າເມສາແລ້ວ ວ່າເມສາບໍ່ເຫັນລະ ກະຕໍ່ໄປກະຄືວ່າບໍ່ເຫັນລະ ຫີນທີ່ໂຜ່ຂຶ້ນມາ ເຫັນຊ່ຳນີ້ລະ. ນີ້ຈະແມ່ນເຂົາເຈົ້າໃສ່ມອງ ຢາມມອງ. ເບິ່ງໄປຝັ່ງນັ້ນວິວສວຍເດ້ພີ່ນ້ອງ ວິວງາມ ວິວເຫັນງາມ ວິວເຫັນວິວດີມື້ນີ້ນະ ເພາະວ່າມັນມີລົມພັດຄວາມມືດຄວາມມົວອອກໄປໝົດແລ້ວ. ຝ່າຍນັ້ນຈະເປັນດອນຊາຍ ຫາດຊາຍ. ຢາມມອງ ເຂົາເຈົ້າຢາມມອງ ເປັນເດັກຢາມມອງ. ໄດ້ບໍ່ນໍຢາມມອງ ຖືກປາບໍ່ນໍ? ເອົາ ຄລິບນີ້ລຸງແຊມກໍຂໍຈົບຄລິບແຕ່ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ພົບກັນຄລິບໜ້າຄລິບໃໝ່ ຄລິບຕໍ່ໆໄປ. ຄລິບນີ້ລຸງແຊມຂໍຈົບຄລິບໄວ້ກ່ອນ. ພົບກັນຄລິບໜ້າຄລິບໃໝ່. ຄລິບນີ້ລຸງແຊມຂໍກ່າວຄຳວ່າ ສະບາຍດີ.